ຕ້ານນ້ຳມາແຮງ ງາມຫຼາຍ. ວິດີໂອນ້ອຍ ກໍເລີຍບໍ່ສາມາດນຳເອົາສີສັນທີ່ສວຍງາມຫຼາຍເນາະ ຂອງລາຍລະອຽດຂອງຕາດໄດ້. ທີ່ຈິງຕາດນີ້ສູງຫຼາຍເດ້ ປະມານ 10 ປາຍແມັດເນາະ ແລ້ວກໍມີພະລານຫີນຢ່າງກວ້າງຂວາງ ທ່ານຜູ້ຊົມສາມາດເບິ່ງໄດ້ນີ້ເນາະ ຄືລວງກວ້າງນີ້ຫຼາຍປະມານ 30 ແມັດຂອງພະລານຫີນ ແລ້ວກໍລວງສູງນີ້ 10 ປາຍແມັດ ແລະກະລວງຍາວນີ້ຄືຊິແມ່ນຮອດ 50 ແມັດ. ຢາກໃຫ້ທ່ານຜູ້ຊົມໄດ້ມີໂອກາດມາທ່ຽວຊົມໃນສະຖານທີ່ແຫ່ງນີ້ ເພາະວ່າທຳມະຊາດນີ້ຍັງອຸດົມສົມບູນ ຖືວ່າບໍ່ມີການແຕະຕ້ອງວ່າຊັ້ນຊະ. ມານີ້ບໍ່ຈຳເປັນເອົາອີ່ຫຍັງ ເອົາຫໍ່ເຂົ້າຫໍ່ເກືອມາ ແລ້ວກະເອົາເບັດເອົາແຫອີ່ຫຍັງມາ ໂອ້ຍ ລົງນ້ຳໜ້ອຍດຽວກໍໄດ້ກິນປາແລ້ວ. ມື້ນີ້ເຮົາກໍມາກິນປາຢູ່ນີ້ ແຕ່ວ່າປາຫັ້ນໝົດແລ້ວ ກິນໝົດແລ້ວມື້ກີ້ນີ້. ໂອ້ ຄືຊິໄດ້ເອົາສາຍຕາກາງ ແລ້ວກະໃຊ້ມັນສະໝອງບັນທຶກເອົາຄວາມງາມ ແລ້ວກະສີສັນຂອງທຳມະຊາດ ສຽງແມງອີ່ ສຽງກະຈັ້ນ ສຽງນົກ ແລ້ວກະສຽງນ້ຳຕົກຕາດ ປາໂທ້ ປະສານສຽງກັນ ຖືວ່າມ່ວນ. ຄັນຜູ້ໃດຮັກທຳມະຊາດ ຖືວ່າເປັນສິ່ງທີ່ມ່ວນຫຼາຍ ແບບວ່າບໍ່ສາມາດພັນລະນາໄດ້ ທີ່ເຮົາຈະເຫັນໄດ້ໃນເມືອງຈັ່ງຊີ້ນີ້ ມັນຄົນລະເລື່ອງ. ມ່ວນໃນເມືອງກັບມ່ວນທຳມະຊາດແບບນີ້ ໂອ້ຍ ຢາກໃຫ້ທ່ານຜູ້ຊົມໄດ້ມາເຫັນເນາະ. ອັນນີ້ກໍມີແຕ່ຝາກຫວັງເທົ່ານັ້ນແຫຼະ ມີໂອກາດກໍມາທ່ຽວໄດ້ແຖວໆບ້ານນອກນະ. ທຳມະຊາດຍັງອຸດົມສົມບູນ ວ່າຈະເປັນແກ້ງ ເປັນຫ້ວຍ ເປັນຕາດ ຖືວ່າສາຍນ້ຳແຫ່ງນີ້ນີ້ ມັນຫຼາຍກວ່າຮອດ ມັນຈະມີຫຼາຍຕາດ ແຕ່ວ່າຕາດນີ້ຖືວ່າເປັນຕາດທີ່ນ້ອຍໆ ເຮົາມາຫາ ມັນໃກ້ກັບບ້ານເນາະ ບໍ່ໄດ້ໄປໄກ. ແລ້ວກໍຍັງມີອີກຫຼາຍໆຕາດ ເປັນ 20 30 ຮອດ 50 ພຸ້ນເນາະ ຫຼາຍ ຮອດ 50 ຕາດ ເພາະວ່າມັນຈະເປັນພູສູງ ແລ້ວກະມີຕາດຕໍ່ຕາດ ຕາດຕໍ່ຕາດຂຶ້ນໄປຫຼາຍ. ຈັ່ງຊັ້ນນີ້ ໂອ້ຍ ມີໂອກາດມາຫຼິ້ນມາຊົມມາທ່ຽວໄດ້ເດີ. ບ້ານນາເມືອງ ເມືອງຄຳເກີດ ແຂວງບໍລິຄຳໄຊ ມາເດີ ມາທ່ຽວເດີ. ເກັບຫຼັກຖານ. ຂີ່ປາ ປາສອງໂຕ.